ງ ສອງ ສາມ. ສະບາຍດີອາຈານ, ນ້ອງມີຊື່ວ່າ ນາງ ອອດປາ ວໍລະສິງ, ຮຽນພະຍາບານປີ 1 ລຸ້ນທີ 15. ມື້ນີ້ນ້ອງຊິມາສາທິດກ່ຽວກັບການສັກຢາເຂົ້າຕາມກະໂພກ. ສະບາຍດີພໍ່ ລູກມີຊື່ວ່າ ນ້ອງອອດເປົ້າ ວໍລະສິງ ຮຽນພະຍາບານປີ 1 ມື້ນີ້ຊິມາຊັກຊາເຂົ້າຈ້ຳຊີ້ນກະໂບງພໍ່ເດີ ເພື່ອລົດຄວາມເຈັບປວດຂອງພໍ່ ລູກຖືກຢູ່ໃນຂະແໜງນີ້ ຊິມາສັກຢາໃຫ້ພໍ່ເດີ. ແມ່ນພໍ່ທີ່ຊື່ຄຳບໍ ມີອາຍຸ 55 ປີ? ພໍ່ຢູ່ບ້ານໃດເດ ເມືອງແຂວງໃດ? ລູກຂໍອະນຸຍາດສັກຢາໃຫ້ພໍ່ເດີ ຕາມຄຳສັ່ງຂອງທ່ານໝໍ. ຂໍອະນຸຍາດເດີພໍ່ເດີ. ແລ້ວເດີພໍ່ ເວລາລູກສັກໄປບໍ່ໃຫ້ຄັນບໍ່ໃຫ້ຍ່ຽວເດີພໍ່ເດີ ໃຫ້ພໍ່ພັກຜ່ອນຕາມສະບາຍ.